ສີນີ້ຈະບໍ່ທາດອກເນາະ ເພາະວ່າມັນເປັນສີໄມ້ທຳມະຊາດ ໃຫ້ມັນຕັດກັນກັບອັນວ່າສີໄມ້ຝາເຊີລາ. ຖ້າເຮົາຍ້ອມສີໃຫ້ເຂັ້ມຂຶ້ນແລ້ວ ມັນຊິເຮັດໃຫ້ເຮືອນມືດເນາະ ຊິມອງບໍ່ເຫັນບັນໄດ. ອັນນີ້ ໂອ້ໂທ້ ພີ່ນ້ອງເອີຍ ຊ່າງເພິ່ນກໍເຮັດບໍ່ໃຫ້ຄູ ພີ່ນ້ອງເອີຍ ຫ້າຂັ້ນນີ້. ໂອ້ ແໜ້ນໜາເນາະ. ຕີລັງກາຂຶ້ນກໍຍັງໄດ້ບາດນີ້ ພີ່ນ້ອງເອີຍ ບັນໄດເພິ່ນ. ໂອ້ໂທ້ ບາດນີ້ ພີ່ນ້ອງເອີຍເນາະ. ຊ່າງເພິ່ນວ່າຢາກໃຫ້ພີ່ໃຫ້ນ້ອງຕັ້ງຊື່ທີມງານເພິ່ນໃຫ້ແດ່ວ່າຊັ້ນ ພີ່ນ້ອງເອີຍເນາະ ແມ່ນບໍ່ຊ່າງ? ເພາະວ່າຍັງບໍ່ມີຊື່ທີມງານ ບຸນຮູ້ບຸນຫຍັງອີກເນາະ. ປຶບ ໂອ້ ງາມເດ້ບາດນີ້ ພີ່ນ້ອງ. ລັອກກະລັອກສີທອງຢ່າງດີ ພີ່ນ້ອງເອີຍເນາະ. ນຳເຂົ້າຈາກປະເທດອັນວ່າກຳປູຊາພຸ້ນບໍ່ຈັກອັນນີ້ເນາະ. ເພາະວ່າເປັນໂຕໜັງສືແບບຄ້າຍໆໂຕໜັງສືພະມ້ານີ້ ພີ່ນ້ອງ. ປຶບ ລົດລາງແລ່ນຊວດຊາດ. ປິດເບິ່ງກ່ອນ. ປຶບ ເພື່ອເປີດອອກເປີດເຂົ້າ ສັກໜ້ອຍມັນກໍເຂົ້າທີ່ເອງດອກ ພີ່ນ້ອງເອີຍເນາະ. ຊິໄປທາງໃດບາດນີ້? ໄປອັນ ຊື້ໄກ່. ຫຶ? ຊື້ໄກ່. ຊ່າງເຮັດແລ້ວແລ້ວຕ້ອງເປັນຮີດທະວັນ ເພິ່ນຕ້ອງກິນໄກ່. ເອົາ ໃຫ້ເອົາໄກ່ໃຫ້ຊ່າງນີ້ບໍ່ກິນ ຫຼືວ່າໃຫ້ອັນ ກິນມ່ວນ ລາວເຮັດວຽກແລ້ວ. ໂອ້ ຢາກໃຫ້ຊ່າງກິນມ່ວນ. ຫາມາກິນບໍ່ເອື້ອຍ? ຫາມາກິນບໍ່? ໂອ້ຍ ພີ່ນ້ອງ ໂທ້ ບາດນີ້ເນາະ ຕັດພາບບັນຍາກາດມາຊ່ວງບ່າຍບາດນີ້ນີ້ ພີ່ນ້ອງເອີຍເນາະ. ອັບເດດເປັນໄລຍະໄລຍະ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມຄວາມສວຍງົດງາມຂອງບ້ານໜຸ່ມສອນລາມເຮົາ ພີ່ນ້ອງເອີຍເນາະ. ປາໂທ້ ບັນດົງບັນໄດ ໃສ່ລູກຕົງລູກຕິ່ງລຽບຮ້ອຍບາດທີນີ້ ພີ່ນ້ອງເອີຍ. ປາໂທ້ ເນາະ ຍົກລະດັບຄວາມງາມຂຶ້ນມາອີກ. ໂອ້ ພີ່ນ້ອງເອີຍເນາະ ຈັ່ງພໍແລ້ວ ຜູ້ແສກຜູ້ສາວຈັ່ງຕອມຜຶກໆເນາະ. ມັນກະງາມພິລຶກ ອັນນີ້ກະໄດ້ ເຮືອນຊານຂອງນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ເອົາ ບໍ່ວ່າວ່າຈັນຊິລົງຄລິບໃດເນາະ ກະມີແຕ່ຄົນຄອມເມັນມາ ຢາກໃຫ້ທາສີເສົາວ່າຊັ້ນ ພີ່ນ້ອງເອີຍເນາະ. ຢາກໃຫ້ທາສີເສົາ ຫຼືວ່າຂ້າງເຮືອນເນາະ. ອັນນີ້ແຈ້ງພີ່ແຈ້ງນ້ອງເພິ່ນໄປກ່ອນ ພີ່ນ້ອງເອີຍເນາະ. ງົບເບິດແລ້ວ ພີ່ນ້ອງເອີຍເນາະ. ພໍດີແຕ່ໃສ່ລູກຕົງລູກຕິ່ງ ແລ້ວກະຄ່າຊົງຄ່າຊ່າງເນາະ ຈົບແລ້ວ ພີ່ນ້ອງເອີຍເນາະ. ກະສ່ວນສີທາຊົງທາເສົານີ້ກະຈັ່ງວ່າກັນອີກເດີທີໜຶ່ງ ພີ່ນ້ອງເອີຍເນາະ. ອັນນີ້ກະເອົາສ່ຳນີ້ກະງາມແລ້ວບາດນີ້ ພີ່ນ້ອງເອີຍເນາະ. ໂທ້ ໃສ່ລູກຕິ່ງແບບຍາວໆເນາະ ໃຫ້ທາງນ້ອງເພິ່ນ. ໂອ້ໂທ້ ພີ່ນ້ອງເອີຍ ສີນີ້ຈະບໍ່ທາດອກເນາະ ເພາະວ່າມັນເປັນສີໄມ້ທຳມະຊາດ ໃຫ້ມັນຕັດກັນກັບອັນວ່າສີໄມ້ຝາເຊີລາ. ຖ້າເຮົາຍ້ອມສີໃຫ້ເຂັ້ມຂຶ້ນແລ້ວ ມັນຊິເຮັດໃຫ້ເຮືອນມືດເນາະ ຊິມອງບໍ່ເຫັນບັນໄດ. ອັນນີ້ ໂອ້ໂທ້ ພີ່ນ້ອງເອີຍ ໂທ້. ເບິ່ງກ່ອນ. ໂອ້ ບັນໄດນີ້ເພິ່ນບອກວ່າບໍ່ໃຫ້ຄູ່ເນາະ ຊ່າງເພິ່ນກໍເຮັດບໍ່ໃຫ້ຄູ່ພີ່ນ້ອງເອີຍ ຫ້າຂັ້ນນີ້. ໂອ້ ແໜ້ນໜາເນາະ. ຕີລັງກາຂຶ້ນກໍຍັງໄດ້ບາດນີ້ພີ່ນ້ອງເອີຍ ບັນໄດເພິ່ນ. ໂອ້ໂທ້ ເອົາຄັກໆເດີຊ່າງເນາະ ຢ່າເຮັດໃຫ້ນ້ອງເພິ່ນອີງແນມຜູ້ສາວແລ້ວຫງາຍທ້ອງລົງຕາລ່າງບໍ່ໄດ້ເດ້ພີ່ນ້ອງເອີຍ. ອຶບ ທາງບ່າວຈັນບອກໃຫ້ຊ່າງເພິ່ນເຮັດຕະກົບກັນສອງອັນເນາະ ເພື່ອຄວາມສວຍງາມຂຶ້ນອີກ ໃຫ້ເປິເທິງອີກເສັ້ນໜຶ່ງ ກໍເລີຍໃຫ້ທາງນ້ອງສອນເພິ່ນໄປແບກເອົາອີກເສັ້ນໜຶ່ງເມື່ອກີ້ນີ້ ໄມ້ 48 ພີ່ນ້ອງເນາະ. ໂອ້ ກ້ຽງຄັກເນາະຊ່າງເນາະ ມືລູບ ມືລູບກໍໄດ້ເນາະ. ແມງວັນຈັບເອົາຈົນບໍ່ຢາກໄດ້ ພີ່ນ້ອງເອີຍ ກົບຄັກແນ່ນີ້. ໂອ້ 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 ເປັນຕາຊຽນ. ອ່ະ ພີ່ນ້ອງເອີຍເນາະ ຜູ້ໃດກໍມີແຕ່ຍ້ອງວ່າງາມເຮືອນຫຼັງນີ້ວ່າຊັ້ນເນາະ. ພໍດີພໍດີຕົ້ມມ່ອມຢູ່ເນາະ. ສຳຄັນນີ້ໂຕໄມ້ລາວຈັບບັນໄດນີ້ແຫຼະ ຢ່າເພິ່ນດອກ ໃຫ້ເພິ່ນມືລູບຂຶ້ນລູບລົງ ມັນກໍກ້ຽງເອງມັນດອກບັດແຫຼະພີ່ນ້ອງເອີຍເນາະ. ໂອ້ ສອງ ສີ່ ຫ້າຂັ້ນເນາະ. ສຽງຈັກຄົນ. ໂອ້ ໂອ້ ໃບປະຕູຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ຕິດບານປະຕູໃສ່ຮຽບຮ້ອຍ. ທາງນີ້ມັນກ່ອນ. ບາດນີ້ພີ່ນ້ອງ ຄັກອ່ອງຕອງເນາະ. ງາມຕ້ອມມ່ອມ ເພິ່ນວ່າພີ່ນ້ອງເອີຍ ອໍລຶເນາະ ອໍ ອໍ ອໍ. ສອງ ສີ່ ຫົກ ແປດ 10 12 14. ໂອ້ຍ ພໍຢູ່ບໍ່ບາດນີ້ຊ່າງ? ລູກຕົງລູກຕິ່ງເຮົາພໍຢູ່ບໍ່? ໜຶ່ງ ສອງ ສາມ ສີ່ ຫ້າ ພໍຢູ່ເນາະ. ຫ້າ ຫ້າ ແລ້ວກໍ ເຈັດ ແປດ ເກົ້າ 10 ເພາະວ່າມີ 20 ອັນ ເຫຼືອໜຶ່ງ. ພີ່ນ້ອງເອີຍ ເຫຼືອຢູ່ອັນໜຶ່ງເນາະ. ເຮັດຕອກຂ້າງເອົາ. ບາດນີ້ພີ່ນ້ອງເອີຍເນາະ ຄັກອີ່ຫຼີ ຕ້ອມມ່ອມ. ທາງອັນເພິ່ນ ຮະ? ວຽກ ຊິໄປອັນ ຂີ່ລົດຈັກໄປຊາຍແດນ. ໂອ້ ໃສໆໆ ມາພີ້ກ່ອນຊັ້ນເນາະ. ໂອ້ຍ ໂອ້ ເພິ່ນຊິເຮັດຫຍັງ ເພິ່ນຊິໄປທາງໃດບາດນີ້? ໄປອັນ ຊື້ໄກ່. ຫຶ? ຊື້ໄກ່ ຊ່າງເຮັດແລ້ວແລ້ວຕ້ອງເປັນຮີດທາງບ້ານເພິ່ນຕ້ອງກິນໄກ່. ເອົາ ໃຫ້ເອົາໄກ່ໃຫ້ຊ່າງນີ້ບໍ່ກິນ ຫຼືວ່າໃຫ້ອັນ ກິນມື້ວານລາວເຮັດວຽກແລ້ວ. ໂອ້ ຢາກໃຫ້ຊ່າງກິນກ່ອນ. ມາພີ້ ມາພີ້ ມັນຢາກມືດແດ່ ມາພີ້ເນາະ. ໂອ້ ໝໍນີ້ແນມກ້ອງນີ້ກ່ອນເນາະ. ອາຍກ້ອງບໍ່ດຽວນີ້ພີ່ນ້ອງເອີຍ? ເຮືອນງາມແລ້ວອາຍກ້ອງເນາະ. ໂອ້ ສະບາຍດີກ່ອນເນາະ. ໂດຍ ສະບາຍດີ. ຊິໄປຊື້ໄກ່ ເອົາຈັກໂຕນະ? ໄກ່ ຂໍເອົາໄກ່ມາຕົ້ມໃຫ້ເພິ່ນ. ໄລ່ຈັບມາແຖວນີ້ບໍ່ໄດ້ບໍ່? ໂອ້ຍ ໄກ່ເຂົາ. ເອົາມາແບບຍໍເພິ່ນເນາະ. ໂດຍ ຍໍຊ່າງ ແບບວ່າຂອບມົກຂອບໃຈຊ່າງແມ່ນບໍ່? ໂດຍ ໂອ້ ແບບນັ້ນເນາະ. ໂອ້ ຄວາມຈິງແລ້ວນີ້ ທາງພວກອ້າຍນັ້ນຈ້າງເພິ່ນເມັດເສັດຂາດເບິດແລ້ວເນາະ ແຕ່ວ່າອັນນີ້ນ້ຳໃຈຂອງນ້ອງເພິ່ນ ຫຼືວ່າເປັນຮີດປະເພນີຂອງເພິ່ນແບບຕອບແທນເນາະ ທີ່ເພິ່ນເຮັດເຮືອນໃຫ້ງາມໆ ຢາກໃຫ້ຊ່າງໄດ້ກິນ. ໂອ້ ມັນກະລາບລອຍເຂົ້າປາກຊ່າງເທົ່ານັ້ນແລ້ວເນາະ ມັນກະເມົາອີກແລ້ວຊ່າງມື້ແລງນີ້. ກໍເລີຍຊິຂີ່ລົດນີ້ບໍ່ໄປນະ? ໂດຍ ນ້ອງລົດ ນ້ອງອອນ. ໂດຍ ໂອ້ ຢືມລົດອັນ ລາວມາຊວນຂ້ອຍກີ້ນີ້ ໄປ ເຮົາໄປຊື້ໄກ່ສອງຄົນລອ ໄກເລີຍເນາະ ເອີຍ ສະແດງນະ. ໂອ້ຍ ໄກສ່ຳໃດແບບນີ້. ເອົາ ບອກພີ່ບອກນ້ອງເພິ່ນອີກແດ່ເນາະ ເຮືອນຫຼັງນີ້ນີ້ໃສ່ອີ່ຫຍັງຄົບເຂົ້າໄປແລ້ວເປັນຈັ່ງໃດເນາະ? ງາມ ງາມເນາະ. ໂດຍ ມີຊາວບ້ານຊາວເມືອງເພິ່ນກະມາບອກນ້ອງຢູ່ບໍ່? ບອກເຈົ້າຢູ່ບໍ່ວ່າ ໂອ້ ງາມເດ້ເຮືອນເຈົ້າ ຊີ້ນະ ເພິ່ນເວົ້າຢູ່ບໍ່? ຍັງບໍ່ມີໃຜເນາະ ມີແຕ່ເພິ່ນກາຍໄປແລ້ວກໍບໍ່ປາກບໍ່? ເບິ່ງຢູ່ເດີ ເນາະ. ໂອ້ຍ ພີ່ນ້ອງ ໂອ້ ລູກຕົງລູກຕິ່ງເຂົ້າໄປໄດ້ໃດ ຮຽບຮ້ອຍໄດ້ໃດບາດ. ໂອ້ ຜູ້ສາວກໍແນມເນາະ ດຽວນີ້ເນາະ ສັງເກດເຫັນເພິ່ນແລ່ນລົດກາຍໄປກາຍມານີ້ ແນມໄດ້ດຽວນີ້ເນາະ. ໂດຍ ເອີ ຄັກແລ້ວນີ້ພີ່ນ້ອງ. ມີປ້າລຸງເພິ່ນຄອມເມັນມາຢູ່ ເພິ່ນວ່າ ເຮືອນແລ້ວນີ້ ຈັກວ່າຊິເອົາເມຍບໍ່ຈັກວ່າຊັ້ນ. ຈັກຊິເອົາເມຍອີຊາຍໃຜຊິມັກ ຍັງບໍ່ມີ. ຍັງບໍ່ມີເຮືອນງາມ ງາມ ງາມແຕ່ເຮືອນນີ້ແຫຼະ ອ້າຍບໍ່ມີຫຍັງ. ໂອ້ຍ ມີແຕ່ວ່າຄົນ ມີແຕ່ວ່າບໍ່ມີໃຜເອົາເລີຍເນາະ. ງາມແຕ່ເຮືອນນີ້. ໂອ້ຍ ໝໍນີ້ພີ່ນ້ອງເອີຍເນາະ. ເອົາ ອ້າຍບໍ່ກວນເຈົ້າແລ້ວຊະ ຄັນວ່າເຈົ້າຊິໄປຫາຊື້ໄກ່ຊື້ກາກະຄ່ອຍໄປຄ່ອຍມາ. ໂດຍ ເດີ. ໂດຍ ມື້ແລງຊິຖ້າກິນຕົ້ມໄກ່ນຳ. ໂດຍ ໂອເຄເນາະ. ເອົ້າ ສະບາຍດີປ້າລຸງກ່ອນ ໂດຍ ຄລິບນີ້. ສະບາຍດີປ້າລຸງ. ເອົາໄປຊື້ໄກ່ມາຕົ້ມໃຫ້ຊ່າງເນາະ ທ່ານພີ່ນ້ອງເນາະ. ເປັນຮີດເພິ່ນ ປະເພນີເພິ່ນເນາະ. ຢາກໃຫ້ຊ່າງໄດ້ກິນວ່າຊັ້ນພີ່ນ້ອງເອີຍເນາະ. ໂອ້ ນີ້ ເອົາ ມອງພາບໄກໆ ຍັງບັນໄດພີ່ນ້ອງເອີຍເນາະ. ດຽວສັກຄູ່ ສັກຄູ່ ດຽວບ່າວຈັນລໍໃຫ້ຊ່າງເພິ່ນເຮັດບັນໄດກ່ອນເນາະ. ດຽວບ່າວຈັນກະຊິຈ່າຍເງິນໃຫ້ນ້ອງເພິ່ນ ຄ່າຊົງຄ່າຊ່າງແຫຼະພີ່ນ້ອງ ລ້ານໜຶ່ງເນາະ ຫຼືວ່າ 1,500 ບາດພີ່ນ້ອງ. ໂອ້ ໄປນຳກັນບໍ່? ມາ ບາດນີ້ພີ່ນ້ອງເອີຍເນາະ. ບາດນີ້ເນາະພີ່ນ້ອງ ຍົກລະດັບຄວາມງາມຂຶ້ນເດີບາດນີ້. ເອົາ ພີ່ນ້ອງເອີຍ ເບິ່ງຊົມອີກສັກຄູ່ເນາະ. ມື້ນີ້ຊ່າງເພິ່ນເລັ່ງມືເຕັມທີ່ ຫວັງປິດຈັອບໃນມື້ນີ້ເລີຍວ່າຊັ້ນພີ່ນ້ອງເອີຍເນາະ. ກະຕິດຕາມເບິ່ງນຳກັນວ່າຊິແລ້ວຫຼືບໍ່ແລ້ວເນາະ ເພາະວ່າມັນຊິຍາກໂຕຕິດໃບປະຕູເນາະ ມຶງຕ້ອງກົບ ຕ້ອງໃຫ້ມັນເຂົ້າປະກົບກັນຄັກແນ່ເດ້ພີ່ນ້ອງເນາະ. ມັນກະຊິງານລະອຽດແນ່ໂຕນັ້ນ ວ່າຊັ້ນຊະ. ເອົາ ພີ່ນ້ອງເອີຍເນາະ ຂອບມົກຂອບໃຈເບິດສູ່ຜູ້ສູ່ຄົນ ທີ່ສົມທົບງົບປະມານໃນການເຮັດບ້ານນ້ອງເພິ່ນເຂົ້າມາ ເກີດໃຫ້ເປັນຮູບຮ່າງອັນງົດງາມແບບນີ້ພີ່ນ້ອງເອີຍເນາະ. ປາໂທ້ ຄັກຫຼາຍ ຄັກຫຼາຍເນາະ. ເນາະ ຊ່າງຕອກອີ່ຫຼີນີ້ພີ່ນ້ອງເອີຍ. ຊ່າງເພິ່ນວ່າຢາກໃຫ້ພີ່ໃຫ້ນ້ອງຕັ້ງຊື່ທີມງານເພິ່ນໃຫ້ແດ່ວ່າຊັ້ນພີ່ນ້ອງເອີຍເນາະ. ແມ່ນບໍ່ຊ່າງ? ເພາະວ່າຍັງບໍ່ມີຊື່ທີມງານເນາະ. ຈັກຊິໃສ່ທີມງານຫຍັງລາວວ່າພີ່ນ້ອງເອີຍ. ວ່າຊິໃສ່ຊ່າງເມົາກະບໍ່ຄື ວ່າລະວ່າ ພີ່ນ້ອງເອີຍ. ຊ່າງ ທີມງານຊ່າງສາຍຖອນບໍ່? ບໍ່ຄັກອີກ ຕົວນີ້ກໍໄດ້ເນາະ. ທີມງານຊ່າງສາຍຈວດ ກະຈັກເພິ່ນຊິມັກບໍ່ມັກ ສາຍຈວດກໍໄດ້ ພີ່ນ້ອງເນາະ. ສາຍຈວດ ເພິ່ນຊິເອົາສາຍຫຍັງເນາະ ພີ່ນ້ອງເອີຍ ຍັງຄິດບໍ່ອອກ ຍັງບໍ່ເໝາະສົມກັບເພິ່ນຢູ່ ຈັກຊິເອົາຕົວໃດກັນແທ້. ທີມງານມີຫົກຄົນ. ສະບາຍດີເດີຊ່າງ. ຍັງຄິດບໍ່ໄດ້ບໍ່ ທີມງານຊ່າງນີ້ຊິເອົາທີມໃດ? ຍັງເລີຍ ຍັງຢູ່. ໂອ້ ຍັງຄິດ ຍັງຄິດຢູ່ເນາະ. ເບິ່ງກ່ອນເດີ ເບິ່ງພີ່ນ້ອງເອີຍ ຊິຄິດຊ່ອຍເພິ່ນກ່ອນ. ທີມງານ ຊິເອົາທີມງານຊື່ໃຫ້ເພິ່ນນີ້. ໂອ້ ແລ້ວນີ້ເດ້ ນີ້ມືດຄືເດ້ນີ້ເນາະ. ປຶບ ຕົວນີ້ຕ້ອງໃສ່ມືຈ່ອງເພິ່ນປັບ ຍັງບໍ່ໄດ້ໃສ່ ລອງຊື່ໆ. ເພາະວ່າເພິ່ນຈະເຮັດແໜ້ນແດ່ ເພາະວ່າມັນເປັນໄມ້ທີ່ວ່າຄ່ອນຂ້າງຈະຍັງປຽກຢູ່ ເພື່ອມັນຫ່ຽວເນາະ ເພື່ອມັນຫ່ຽວແລ້ວກະ ນີ້ພີ່ນ້ອງ ຕົວນີ້ເພິ່ນປຶບຮຽບຮ້ອຍ ແລ້ວເພິ່ນກໍຕ້ອງບຸນຮູບຸນຫຍັງອີກເນາະ. ປຶບ ໂອ້ ງາມເດ້ບາດນີ້ພີ່ນ້ອງ. ລັອກກະລັອກສີທອງຢ່າງດີພີ່ນ້ອງເອີຍເນາະ. ນຳເຂົ້າຈາກປະເທດອັນວ່າກຳປູຊາພຸ້ນບໍ່ຈັກອັນນີ້ເນາະ. ເພາະວ່າເປັນໂຕໜັງສືແບບຄ້າຍໆໂຕໜັງສືພະມ້ານີ້ພີ່ນ້ອງ. ປຶບ ເນາະ ເອົາ ພີ່ນ້ອງເອີຍເນາະ ກະຫາກະສຳເລັດບົງໜຶ່ງເນາະ. ບົງນີ້ກຳລັງຊິຕິດຕັ້ງ ບົງນີ້ແຫຼະ ສຳຄັນບົງນີ້ພີ່ນ້ອງເອີຍ. ຄອຍຄູ່ຄອຍຄົນ ຂີ່ລົດຕາມຖະໜົນຫົນທາງ ໄດ້ຍິນສຽງລົດຕະຫຼອດເດ້ພີ່ນ້ອງເອີຍເນາະ. ບ້ານເພິ່ນນີ້ ບໍ່ງ່ວງບໍ່ເຫງົາ ກາງຄ່ຳກາງຄືນ. ປຶບ ຈຶກຈັກ ແໜ້ນແດ່ໜ້ອຍໜຶ່ງ. ປຶບ ເຄຍອອກ. ປຶບ ອອກມາທາງນີ້ເປັນຄອຍຄູ່ຄອຍຄົນເນາະ ລົດລາງແລ່ນຊວດຊາດ. ປິດເບິ່ງກ່ອນ. ປຶບ ເພື່ອເປີດອອກເປີດເຂົ້າ ສັກໜ້ອຍມັນກໍເຂົ້າທີ່ເອງດອກພີ່ນ້ອງເອີຍເນາະ. ໂອ້ ຮ້ອນບາດນີ້ເນາະ. ໂອ້ ເຮືອນລາວແໜ້ນໜາ ຮ້ອນບາດນີ້ ມັນຢາກຮົກໆຢູ່ພີ່ນ້ອງເອີຍ ຍັງບໍ່ທັນໄດ້ເກັບເນາະ. ແລ້ວກໍຊິໃຫ້ນ້ອງເພິ່ນມ້າງອັນໂຕຂ້າງໃນນີ້ອອກ ໃຫ້ມັນໂລ່ງໄປເບິດເລີຍ ບໍ່ຂັ້ນກະຢ່າເນາະ ເຮັດຫ້ອງໂລ່ງໆໂລດ ໄປ. ປູເສື່ອປູສາດເຂົ້າໄປ ແລ້ວກະມັນກະຊິ ມື້ເຮົາປັດເຮົາແປງພຸ້ນແຫຼະ ຕອນນີ້ຍັງເບິ່ງບໍ່ອອກເນາະ. ໂອ້ ພີ່ນ້ອງເອີຍ ອອກມາຄອຍທາງ ຄອຍຄູ່ຄອຍຄົນກໍຄັກແລ້ວບາດນີ້ເນາະ ຢູ່ນີ້. ລົງອັບເດດເບິ່ງຊ່າງຊຽງເພິ່ນກ່ອນທາງນີ້. ເພິ່ນຮັບໜ້າທີ່ເຮັດບັນໄດຜູ້ນີ້ພີ່ນ້ອງ. ໂທ້ ເອົາ ລອງເບິ່ງເນາະ. ຕົວນີ້ເຮັດໄມ້ເສີມເອົາ ຕົວນີ້ເສີມທາງນີ້ເອົາ. ຊິບໍ່ຕ່ຳໂພດບໍ່ຊ່າງ? ປຶບ ພໍດີເນາະ ພໍດີພີ່ນ້ອງ ຂຶ້ນອີກໜ້ອຍໜຶ່ງ ປະມານນັ້ນກໍໄດ້ ຄືວ່າແລ້ວມັນສຸດອັນວ່າລູກຕິ່ງແຫຼະເນາະ. ປຶບ ໜ້ອຍໜຶ່ງ ເອົາ ພໍດີແຫຼະ ບັງຄັບໃຫ້ແໜ້ນໜ້ອຍໜຶ່ງເນາະ ເພາະວ່າເພື່ອໄມ້ ຍາມແລ້ງຍາມຄວາຍມັນແຫ້ງ. ຍັງໃໝ່ເດ້ ຂອງໃໝ່ແໜ້ນເດ້ເນາະ ອີ່ຫຍັງກໍຄືກັນແຫຼະພີ່ນ້ອງເອີຍ. ໂຕ ເອົາ ໂອເຄພີ່ນ້ອງເນາະ ສຳລັບມື້ນີ້ກໍທັງຄລິບນີ້ເນາະ ອັບເດດໃຫ້ພີ່ໃຫ້ນ້ອງເບິ່ງຊົມສ່ຳນີ້ກ່ອນພີ່ນ້ອງເອີຍ. ຫາໄມ້ທີ່ແຂນມາກີດ ຝັງລົງນີ້ ຈັບຕົວນີ້ອີກເນາະ. ຕ້ອງໃສ່ຕົວນີ້ແຫຼະ ມັນຕິດຕົວນີ້ເລີຍ ບໍ່ຕ້ອງເອົາຕົວນີ້ ເອົາອອກເລີຍ ເອົາອອກເລີຍ ຕົວອັນໄມ້ ເພາະວ່າໃຫ້ຕີກອດກັບອັນໄມ້ຕົວນີ້ເລີຍ ຈະງາມກວ່າ. ແມ່ນ ເອົາໄມ້ 5 ຄູນ 10 ກໍໄດ້ ມີບໍ່? ບໍ່ ຕັ້ງໃສ່ ໄມ້ 48 ກໍໄດ້ ເດ້ ທັງມ້າງຫ້າງອັນລາວໄມ້ເພິ່ນພຸ້ນ ທາງຫຼັງບ້ານຍັງຫຼາຍຢູ່ ໄມ້ມີຢູ່ດອກ. ຕົວນີ້ຕັດອອກເລີຍ ເພາະວ່າຖ້າຊິເຮັດເອົາຕົວນີ້ເປັນຫຼັກນີ້ ມັນບໍ່ໄດ້ເນາະ ບໍ່ງາມ ມັນບໍ່ງາມ ມັນບໍ່ເຂົ້າທ່າກັນ. ອໍ ແໜ້ນພໍແລ້ວໄດ້ ເພິ່ນຝັງໄວ້ແຕ່ເຫິງເດ້ນີ້ເນາະ. ອຶບ ເອີຍ ຮຽບຮ້ອຍ ໄດ້ເຮັດໃໝ່ແລ້ວກໍເອົາໃໝ່ເລີຍ. ນີ້ເດ້ ໄດ້ ໄດ້ບໍ່? ຕົວນີ້ນະ 48 ເອົາ 48 ມາໄດ້ຕົວ ບໍ່ 48 ມາໄດ້ບໍ່? ຄົບເລີຍ ຄົບແລ້ວບໍ່? ຊອຍ ຜ່າເອົາ ຄຳວ່ານັ້ນກະ ຕາດ ຕາດເອົາ ຜ່າເອົາໄມ້ໂຕນີ້ກໍໄດ້. ເອົາ ພີ່ນ້ອງເນາະ ເບິ່ງດູເພາະ ໄມ້ 48 ຢູ່ໃສ? ທາງນ້ອງສອນເພິ່ນກະເຮືອນໃກ້ຊິແລ້ວແລ້ວວ່າຊັ້ນເນາະ ຕຽມຂອງສິ່ງນີ້ເພື່ອຕອບແທນຊ່າງ ເປັນຮີດເພິ່ນວ່າຊັ້ນພີ່ນ້ອງເອີຍ ເປັນປະເພນີທາງຊົນເຜົ່າເພິ່ນເນາະ ເພິ່ນເຮັດເຮືອນເຮັດຊານແລ້ວແຫຼະ ຕ້ອງຈ້ຳຊ່າງເນາະ ບໍ່ແມ່ນຈ້ຳຮີດເດ້ໂຕນີ້ພີ່ນ້ອງເອີຍ ຈ້ຳຊ່າງເນາະ ໄກ່ວ່າຊັ້ນພີ່ນ້ອງ. ໂອ້ ຄັກແລ້ວເນາະ. ຜ່າເອົາ ມັນໃຫຍ່ໂພດ. ບາງລຳ ມັນລັດກັນໄວ້ເລີຍ ສະຫວັນເນາະ ເອົາເປັນປານນະ ຈັກມາປານ ເອົາແຕ່ເສັ້ນນີ້ມາ ມາເພິ່ນເພິ່ນເອົາຜ່າ ນີ້ ກົບເຫຼົາອອກອັນໜ້ອຍໜຶ່ງເນາະ ອັນວ່າຂີ້ໄຄຂີ້ຫຍັງເພິ່ນ ອາບນ້ຳໃຫ້ເພິ່ນໃໝ່ ໃໝ່ກໍໄດ້ ຈັ່ງໃໝ່. ພີ່ທາງນີ້ໄດ້ສັງເດ້ມານີ້ເນາະ ບັງ ບັງ ຂອງລະ 10 ພັນ ອ້າຍເອີຍ ຊື້ຊ່ອຍ. ໂອ້ຍ ຈື່ ຂ້ອຍຈື່ໄດ້ນີ້ ໂຕນີ້ຂ້ອຍໄປກ່ອນເຈົ້າອີກນີ້. ໂອ້ຍເນາະ ຂ້ອຍໄປພໍ້ກ່ອນເຈົ້າອີກ ລາວແບກຂຶ້ນມາແຕ່ຫ້ວຍ. ບໍ່ ໂຕງາມໆນີ້ ລາວຢືນຂາຍແຄມທາງລະ ສອງເອື້ອຍນ້ອງລາວລະ ຢູ່ກໍເລີຍ ໂອ້ຍ ເຮັດຫຍັງເດ້ວ່າ ຂາຍໜໍ່ໄມ້ ບໍ່ມີຄົນຊື້ຊ່ອຍລາວວ່າ ຢືນຈົນເມື່ອຍລາວກໍເລີຍໄປຊື້ຊ່ອຍລາວຊະ. ຖົງລະ 10 ພັນກີບ ງາມດີນີ້ເນາະ ເນາະ. ກີບ ໃຜກໍບໍ່ຊື້ຊ່ອຍລາວ. ເມືອໃຫ້ເອື້ອຍອາລົມດີເພິ່ນແກງ ໃຫ້ແມ່ຄ້າອາລົມດີເພິ່ນແກງໃຫ້ກິນພີ່ນ້ອງເອີຍ. ອັນນີ້ຂອງນ້ອງອອຍ ຂອງແມ່ໄລຕົວນີ້ ຖົງລະ 25 ໄດ້ເດ້ເນາະ. ງາມໆ ງາມໆ ຄັກຫຼາຍ. ໂອ້ ໄວອີ່ຫຼີ ຈວດຈາດອີ່ຫຼີເນາະ. ໂອ້ ເພິ່ນເລັ່ງມືໄດ໋ນີ້. ຮັບຕາຫຍາບໆ ບາດດຽວລະ ມາທາງນີ້ລູກຕິ່ງສັບລາບລະບາດນີ້ເນາະ. ອັນວ່ານ້ອງສອນກໍໄປຫາຊື້ຂອງມາຈ້ຳຊ່າງ. ໂອ້ ຊ່າງ ແມ່ນ ເພິ່ນຈ້ຳຜີເນາະ. ບໍ່ແມ່ນຈ້ຳຜີເພິ່ນວ່າ ເອົາໄປເອົາອັນ ຊ່າງແລ້ວ ຊ່າງຊິລົງທາງເມືອບັດນີ້ເນາະ. ຊື້ໄກ່ມາຈ້ຳຊ່າງ ລາວວ່າຈະຕອບແທນຊ່າງເຮັດເຮືອນງາມ ລາວວ່າ. ມັນກໍຈັ່ງວ່າເລີຍພີ່ນ້ອງເອີຍ ບາດນີ້ເນາະ. ແລ່ນເລເຕີຄັກແນ່ໄດ໋ ເຮັດ ເອົາ ພີ່ນ້ອງເອີຍເນາະ ງົດງາມຂຶ້ນໄປເລື້ອຍໆ ເຮືອນກໍໄດ້ເນາະ ຍັງບໍ່ທັນແລ້ວນີ້ກໍໄດ້ເນາະ ຍັງອີກມຸງນີ້ອີກນີ້ ເພິ່ນຊິຕອກອັນວ່າເຊລາໃສ່ ອັດທວນອີກ. ຖ້າວ່າແຜ່ນມັນບໍ່ພໍກະຊິໃຫ້ຊ່າງເພິ່ນຜ່າເອົາ ຜ່າເປັນນິ້ວເອົາ ຜ່າເປັນນິ້ວເປີ ເອົາ ຄືເຮົາເຮັດເຮືອນທີ່ຜ່ານມາ ໄດ້ຄືກັນ ງາມຄືກັນ. ເປັນລາຍນອນ ລາຍຕັ້ງກໍໄດ້ ເພາະວ່າໄມ້ຍັງຫຼາຍຢູ່ ໄມ້ມັນແຕກ ເພື່ອປະຢັດໃນການຊື້ງົບປະມານເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ລໍຖ້າເບິ່ງຂອງຈ້ຳຊ່າງເນາະ ວ່າເພິ່ນຊິໄດ້ຫຍັງມາຈ້ຳຊ່າງທາງນ້ອງສອນ ວ່າຊັ້ນພີ່ນ້ອງເອີຍ. ນອນຮ້ອນນະບາດນີ້ພີ່ນ້ອງເອີຍ ເຮືອນລາວເນາະ ຄັກຫຼາຍ. ເອົາ ເບິ່ງຊົມສ່ຳນີ້ກ່ອນຄລິບນີ້. ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ເຈີກັນໃໝ່ ສະບາຍດີພີ່ນ້ອງເອີຍເນາະ ໄປ.